ຖ້າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສະບາຍດີເບິດທຸກໆຄົນ, ຕ້ອນຮັບທຸກໆຄົນເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງ ນາງ ວັນເພັງ. ບົດຮຽນມື້ນີ້ພວກເຮົາຈະໄດ້ຮຽນກ່ຽວກັບໄວຍາກອນໃນພາສາຫວຽດ ແລະ ໂຄງສ້າງໄວຍາກອນທີ່ພວກເຮົາຈະໄດ້ຮຽນມື້ນີ້ແມ່ນວິທີການນຳໃຊ້ຄຳວ່າ ມາອ້າຍ ຈ້ຳໆໆ ເມີຍ ໃນພາສາຫວຽດ. ເຊິ່ງວ່າບົດຮຽນ ແລະ ຕົວຢ່າງຈະເປັນແນວໃດນັ້ນ, ພວກເຮົາເຂົ້າໄປເບິ່ງນຳກັນເລີຍ. ສຳລັບໂຄງສ້າງ ມາອ້າຍ ຈ້ຳໆໆ ເມີຍ ຢູ່ນີ້, ພາສາຫວຽດເວົ້າວ່າ Kết cấu này biểu thị một hành động nào đó diễn ra quá muộn hoặc quá lâu. Kết cấu có ba loại, ແປເປັນພາສາລາວແມ່ນ ໂຄງສ້າງນີ້ໃຊ້ເພື່ອສະແດງເຖິງການກະທຳໃດໜຶ່ງເກີດຂຶ້ນຊ້າ, ສວາຍ ຫຼື ໃຊ້ເວລາດົນໆ ເນາະ. ໂຄງສ້າງນີ້ຈະມີທັງໝົດສາມແບບ. ພວກເຮົາເຂົ້າໄປເບິ່ງແບບທີໜຶ່ງນຳກັນ, ຈະມີ động từ ບວກ ມາອ້າຍ nghĩa quá lâu. ແປເປັນພາສາລາວແມ່ນຄຳກຳມະບວກໃສ່ຄຳວ່າດົນໆ, ເຊິ່ງຄວາມໝາຍຂອງມັນແມ່ນດົນໆ ຫຼືວ່າດົນຫຼາຍ. ແລ້ວຂໍ້ທີໜຶ່ງນີ້ກໍມີສາມກໍລະນີໃນການໃຊ້ຄືກັນເນາະ. ພວກເຮົາເຂົ້າໄປສູ່ກໍລະນີທີໜຶ່ງ ເປັນ A, trường hợp có một chủ ngữ và một động từ. ແປເປັນພາສາລາວແມ່ນກໍລະນີທີ່ມີຄຳຕົວຕັ້ງໜຶ່ງຄຳ ແລະ ຄຳກຳມະໜຶ່ງຄຳ. ກໍລະນີນີ້ເພິ່ນຈະໃຊ້ໂຄງສ້າງ chủ ngữ ບວກ động từ ບວກ ມາອ້າຍ ບວກ ເມີຍ ບວກໃສ່ từ chỉ sự hoàn thành, kết thúc, xong, hết, khỏi. ແປເປັນພາສາລາວແມ່ນຈະມີຄຳຕົວຕັ້ງບວກຄຳກຳມະ ບວກໃສ່ດົນໆ ຫຼືວ່າດົນແທ້ດົນວ່າ ບວກໃສ່ຈຶ່ງ ບວກໃສ່ຄຳຊີ້ບອກຄວາມສຳເລັດ ຫຼືວ່າສິ້ນສຸດ ເຊັ່ນວ່າ ແລ້ວ, ເບິດ, ດີ, ຫາຍ ຫຼືວ່າເຊົາ. ດີ, ຫາຍ, ເຊົາ ຕົວນີ້ແມ່ນເຮົາຈະໃຊ້ໃນກໍລະນີແບບເຈັບໄຂ້ໄດ້ປ່ວຍບໍ ຫຼືເຈັບອັນໃດອັນໜຶ່ງແລ້ວມັນດີ ມັນຫາຍ ຫຼືວ່າມັນເຊົາເນາະ. ແລ້ວຄຳ chủ ngữ ຢູ່ນີ້ແມ່ນຄຳຕົວຕັ້ງເນາະ, động từ ຄຳກຳມະ. ມາອ້າຍຈະແປວ່າດົນໆ ຫຼືວ່າດົນແທ້ດົນວ່າ, ເມີຍຢູ່ນີ້ແມ່ນຈຶ່ງ. ພວກເຮົາເຂົ້າໄປສູ່ຕົວຢ່າງທີໜຶ່ງນຳກັນເລີຍ. ຕົວຢ່າງວ່າ Bạn ấy viết mãi mới xong bài báo cáo này. Bạn ấy viết mãi mới xong bài báo cáo này. Bạn ấy ຢູ່ນີ້ຈະເປັນຄຳຕົວຕັ້ງ ເປັນ chủ ngữ ເນາະ, ເປັນຄຳຕົວຕັ້ງ. Viết ແມ່ນ động từ, động từ ຄຳກຳມະເນາະ. Mãi mới xong, xong ຕົວນີ້ຈະເປັນຄຳທີ່ຊີ້ບອກຄວາມສຳເລັດ ຫຼືວ່າສິ້ນສຸດເນາະ. Bài báo cáo ກໍຄືບົດລາຍງານເນາະ. ແລ້ວປະໂຫຍກນີ້ຈະຄືກັບປະໂຫຍກທີ່ວ່າ Bạn ấy viết bài báo cáo này quá lâu. Bạn ấy viết bài báo cáo này quá lâu ກັບ Bạn ấy viết mãi mới xong bài báo cáo này. ສອງປະໂຫຍກນີ້ແປເປັນພາສາລາວວ່າ ລາວຂຽນບົດລາຍງານນີ້ດົນໆຈຶ່ງແລ້ວ ຫຼືວ່າລາວຂຽນບົດລາຍງານນີ້ດົນແທ້ດົນວ່າຈຶ່ງແລ້ວ. ໝາຍຄວາມວ່າລາວໃຊ້ເວລາໃນການຂຽນບົດລາຍງານຫັ້ນນະ ດົນໆຈັ່ງຊິແລ້ວເນາະ. ຕົວຢ່າງທີສອງ Em Lan bị ốm mãi mới khỏi. ຕົວຢ່າງວ່າມີນ້ອງຄົນໜຶ່ງຊື່ລານ ເພິ່ນເປັນໄຂ້ ແຕ່ວ່າເປັນໄຂ້ດົນແທ້ດົນວ່າຈຶ່ງຊິຫາຍ ຈຶ່ງຊິເຊົາ ຫຼືວ່າຈຶ່ງຊິດີຫັ້ນນະ, ເຮົາກໍຊິເວົ້າເປັນພາສາຫວຽດວ່າ Em Lan bị ốm mãi mới khỏi. Em Lan ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງ, bị ốm ນີ້ເປັນ động từ ເປັນຄຳກຳມະ. ປະໂຫຍກນີ້ຈະຄືກັບປະໂຫຍກທີ່ວ່າ Em Lan bị ốm quá lâu. Em Lan bị ốm quá lâu ກັບ Em Lan bị ốm mãi mới khỏi. ສອງປະໂຫຍກນີ້ແປເປັນພາສາລາວແມ່ນ ນ້ອງລານເປັນໄຂ້ດົນໆຈຶ່ງເຊົາ ຫຼືວ່າເປັນໄຂ້ດົນໆຈຶ່ງດີ ຫຼືວ່າເຮົາຊິແປວ່າ ນ້ອງລານເປັນໄຂ້ດົນແທ້ດົນວ່າຈຶ່ງເຊົາ ຫຼືວ່າຈຶ່ງດີກໍໄດ້ເນາະ. ແລະ ອັນນີ້ຈະເປັນກໍລະນີ A ກໍລະນີທີ່ມີຄຳຕົວຕັ້ງໜຶ່ງຄຳ ແລະ ຄຳກຳມະໜຶ່ງຄຳ. ຕໍ່ໄປພວກເຮົາຈະໄປເບິ່ງກໍລະນີ B ນຳກັນເນາະ. ກໍລະນີ B ຢູ່ນີ້ຈະເປັນ trường hợp có một chủ ngữ, hai động từ và có thể có một hoặc hai danh từ. ແປເປັນພາສາລາວແມ່ນ ກໍລະນີທີ່ມີຄຳຕົວຕັ້ງໜຶ່ງຄຳ, ຄຳກຳມະສອງຄຳ ແລະ ອາດຈະມີຄຳນາມຫັ້ນນະ ໜຶ່ງ ຫຼື ສອງຄຳ. ແລ້ວກໍລະນີນີ້ເພິ່ນກໍຈະໃຊ້ໂຄງສ້າງ ມີ chủ ngữ ບວກໃສ່ động từ ທີໜຶ່ງ, danh từ ທີໜຶ່ງ ບວກໃສ່ mãi ບວກໃສ່ mới ບວກໃສ່ động từ ທີສອງ ແລ້ວກະ danh từ ທີສອງ. ແປເປັນລາວແມ່ນມີຄຳຕົວຕັ້ງ ບວກໃສ່ຄຳກຳມະທີໜຶ່ງ ບວກໃສ່ຄຳນາມທີໜຶ່ງ ບວກໃສ່ດົນໆ ບວກໃສ່ຈຶ່ງ ແລ້ວກະບວກໃສ່ຄຳກຳມະທີສອງ ບວກໃສ່ຄຳນາມທີສອງ. ຢູ່ໃນວົງເລັບແບບນີ້ຫັ້ນນະ ໝາຍຄວາມວ່າບາງເທື່ອກໍມີ ບາງເທື່ອກໍບໍ່ມີເນາະ ຄືນີ້ຄືກັນ ບາງເທື່ອກໍມີ ບາງເທື່ອກໍບໍ່ມີ. ແລ້ວ chủ ngữ ຢູ່ນີ້ເປັນຄຳຕົວຕັ້ງ động từ ທີໜຶ່ງ ຄຳກຳມະທີໜຶ່ງເນາະ danh từ ໜຶ່ງ ກໍແມ່ນຄຳນາມທີໜຶ່ງ mãi ຢູ່ນີ້ຈະແປວ່າດົນໆ mới ຢູ່ນີ້ຈະແປວ່າຈຶ່ງ động từ ທີສອງ ກໍຄຳກຳມະທີສອງ danh từ ທີສອງ ກໍແມ່ນຄຳນາມທີສອງ. ແລະ ພວກເຮົາເຂົ້າໄປເບິ່ງຕົວຢ່າງເນາະ ຕົວຢ່າງທີໜຶ່ງ Bạn ấy đạp xe mãi mới đến nhà cô giáo. Bạn ấy đạp xe mãi mới đến nhà cô giáo. Bạn ấy ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງ đạp đạp ເປັນຄຳກຳມະທີໜຶ່ງ xe ເປັນຄຳນາມທີໜຶ່ງ ເປັນ danh từ ເນາະ ເປັນຄຳນາມທີໜຶ່ງ. ບາດນີ້ đến ຈະເປັນ động từ ທີສອງ ເປັນຄຳກຳມະທີສອງເນາະ nhà cô giáo ເປັນ danh từ ທີສອງ ເປັນຄຳນາມທີສອງ. ແລະ ປະໂຫຍກນີ້ກໍຈະຄືກັບປະໂຫຍກທີ່ວ່າ Bạn ấy đạp xe rất lâu mới đến nhà cô giáo. Bạn ấy đạp xe rất lâu mới đến nhà cô giáo ກັບ Bạn ấy đạp xe mãi mới đến nhà cô giáo. ສອງປະໂຫຍກນີ້ແປເປັນລາວແມ່ນ ລາວຖີບລົດດົນໆຈຶ່ງຮອດເຮືອນອາຈານ ຫຼືວ່າ ລາວຖີບລົດດົນແທ້ດົນວ່າຈຶ່ງຮອດເຮືອນອາຈານ. ໝາຍຄວາມວ່າລາວຂີ່ລົດຫັ້ນນະດົນໆເຫຼືອເກີນ ລາວຖີບລົດບັກດົນໆຈຶ່ງຊິຮອດເຮືອນອາຈານເນາະ. ຕົວຢ່າງທີສອງ Tối qua tôi dọn nhà mãi mới đi ngủ. Tối qua tôi dọn nhà mãi mới đi ngủ. Tôi ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງ dọn ແມ່ນຄຳກຳມະເນາະ động từ ຄຳກຳມະ nhà ເປັນ danh từ ເປັນຄຳນາມ mãi mới đi ngủ đi ngủ ຈະເປັນຄຳຕົວຕັ້ງທີສອງ ແລະ ປະໂຫຍກທີສອງນີ້ຈະມີຄຳນາມພຽງຄຳດຽວ. ສ່ວນປະໂຫຍກທີໜຶ່ງນີ້ຈະມີສອງຄຳເນາະ ມີ nhà cô giáo ກັບ xe ເນາະ ມີລົດກັບເຮືອນອາຈານ ອັນນີ້ຈະເປັນຄຳນາມເນາະ ແລະ ປະໂຫຍກນີ້ນະ ຈະຄືກັບປະໂຫຍກທີ່ວ່າ Tối qua tôi dọn nhà rất lâu, sau đó mới đi ngủ. Tối qua tôi dọn nhà rất lâu, sau đó mới đi ngủ ກັບ Tối qua tôi dọn nhà mãi mới đi ngủ. ສອງປະໂຫຍກນີ້ແປເປັນລາວແມ່ນ ຄືນນີ້ຂ້ອຍມ້ຽນເຮືອນດົນໆຈຶ່ງໄປນອນ ຫຼືວ່າ ຄືນນີ້ຂ້ອຍມ້ຽນເຮືອນດົນແທ້ດົນວ່າຈຶ່ງໄປນອນ. ຕົວຢ່າງວ່າປົກກະຕິເຮົາໄປນອນແຕ່ 9 ໂມງປາຍ 10 ໂມງເນາະ ແຕ່ວ່າບັງເອີນວ່າຄືນນີ້ເຮົາມ້ຽນເຮືອນບັກດົນໆ ຈົນຮອດ 2 ໂມງຫຍັງພຸ້ນ ເຮົາຈຶ່ງໄປນອນຈັ່ງຊີ້ເນາະ ແລ້ວເຮົາກໍຊິເວົ້າເປັນພາສາຫວຽດຄືກັບຂໍ້ທີສອງນີ້ເນາະ. ບາດນີ້ຕົວຢ່າງທີສາມ Vợ chồng họ tiết kiệm mãi mới mua được ngôi nhà này. Vợ chồng họ tiết kiệm mãi mới mua được ngôi nhà này. Vợ chồng họ ຢູ່ນີ້ຈະແມ່ນຄຳຕົວຕັ້ງເນາະ chủ ngữ ຈະແມ່ນຄຳຕົວຕັ້ງ tiết kiệm ແມ່ນ động từ ທີໜຶ່ງ ຄຳກຳມະທີໜຶ່ງ mua được ເປັນ động từ ທີສອງ ເປັນຄຳກຳມະທີສອງ ແລ້ວກະ ngôi nhà này ເປັນ danh từ ເປັນຄຳນາມ. ປະໂຫຍກທີສາມຢູ່ນີ້ກໍມີຄຳນາມຄຳດຽວ ແຕ່ວ່າຄຳນາມຈະຢູ່ທ້າຍປະໂຫຍກເນາະ. ສ່ວນປະໂຫຍກທີສອງແມ່ນມີຄຳນາມຄຳດຽວ ແຕ່ວ່າຄຳນາມພັດຢູ່ກາງປະໂຫຍກຢູ່ນີ້ເນາະ. ແລະ ປະໂຫຍກນີ້ນະ ຈະຄືກັບປະໂຫຍກທີ່ວ່າ Vợ chồng họ tiết kiệm rất lâu, sau đó mới mua được ngôi nhà này. Vợ chồng họ tiết kiệm rất lâu, sau đó mới mua được ngôi nhà này. ກັບ Vợ chồng họ tiết kiệm mãi mới mua được ngôi nhà này. ສອງຄຳນີ້ແປເປັນລາວແມ່ນ ຜົວເມຍເຂົາເຈົ້າປະຢັດດົນໆຈຶ່ງຊື້ເຮືອນຫຼັງນີ້ໄດ້. ໝາຍຄວາມວ່າສອງຜົວເມຍເຂົານະ ປະຢັດມັດທະຍັດອົດອອມມາດົນໆ ຈຶ່ງຊິມີເງິນຊື້ເຮືອນຫຼັງນີ້ໄດ້ເນາະ. ແລະ ນີ້ຈະເປັນກໍລະນີທີສອງໃນການນຳໃຊ້ຄຳວ່າ mãi mới. ຕໍ່ໄປພວກເຮົາຈະໄປເບິ່ງກໍລະນີທີສາມ. ເປັນກໍລະນີ 4 ເນາະ. Trường hợp có hai chủ ngữ và hai động từ. ແປເປັນພາສາລາວແມ່ນ ກໍລະນີທີ່ມີຄຳຕົວຕັ້ງສອງຄຳ ແລະ ຄຳກຳມະສອງຄຳເນາະ. ກໍລະນີນີ້ເພິ່ນກໍຈະໃຊ້ໂຄງສ້າງ chủ ngữ ທີໜຶ່ງ ບວກຄຳກຳມະທີໜຶ່ງ động từ một ບວກ mãi ບວກ chủ ngữ ທີສອງ ບວກ mới ແລ້ວກໍບວກ động từ ທີສອງເນາະ. ເຊິ່ງແປເປັນລາວແມ່ນຈະມີຄຳຕົວຕັ້ງທີໜຶ່ງ ຄຳກຳມະທີໜຶ່ງ ບວກໃສ່ດົນດົນເນາະ ບວກໃສ່ຄຳຕົວຕັ້ງທີສອງ chủ ngữ ທີສອງນີ້ເນາະ ບວກໃສ່ mới ບວກໃສ່ chương ນີ້ ແລ້ວກໍບວກໃສ່ động từ ທີສອງ ຄຳກຳມະທີສອງ. ຕົວຢ່າງວ່າ Tôi đợi mãi cô ấy mới đến. Tôi đợi mãi cô ấy mới đến. Tôi ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງທີໜຶ່ງນະ chủ ngữ ທີໜຶ່ງ ຄຳຕົວຕັ້ງທີໜຶ່ງ. Đợi ຢູ່ນີ້ຈະເປັນ động từ ເປັນຄຳກຳມະທີໜຶ່ງ. Mãi cô ấy, cô ấy ຢູ່ນີ້ຈະເປັນ chủ ngữ ທີສອງ ເປັນຄຳຕົວຕັ້ງທີສອງ. Đến ຈະແມ່ນ động từ ທີສອງ ເປັນຄຳກຳມະທີສອງເນາະ. ແລະ ປະໂຫຍກນີ້ກໍຈະຄືກັບປະໂຫຍກທີ່ວ່າ Tôi đợi rất lâu cô ấy mới đến. Tôi đợi rất lâu cô ấy mới đến ກັບ Tôi đợi mãi cô ấy mới đến. ສອງປະໂຫຍກນີ້ຈະແປວ່າ ຂ້ອຍຖ້າດົນດົນ ລາວ ຫຼືວ່າສາວນັ້ນຫັ້ນນະ ຈຶ່ງມາເນາະ. Cô ấy ຢູ່ນີ້ຊິແປວ່າລາວກໍໄດ້ ລາວທີ່ໝາຍເຖິງຜູ້ສາວຄົນນັ້ນແຫຼະເນາະ ຫຼືວ່າເຮົາຊິແປວ່າສາວນັ້ນກໍໄດ້ເນາະ. ຂ້ອຍຖ້າດົນດົນ ສາວນັ້ນຈຶ່ງມາເນາະ. ບັດນີ້ຕົວຢ່າງທີສອງ Cô giáo giải thích mãi bạn ấy mới hiểu. Cô giáo giải thích mãi bạn ấy mới hiểu. Cô giáo ຢູ່ນີ້ຈະເປັນ chủ ngữ ທີໜຶ່ງ ເປັນຄຳຕົວຕັ້ງທີໜຶ່ງເນາະ. ບັດນີ້ giải thích, giải thích ເປັນ động từ ທີໜຶ່ງ ເປັນຄຳກຳມະທີໜຶ່ງ. Bạn ấy ຢູ່ນີ້ຈະເປັນ chủ ngữ ທີສອງ ເປັນຄຳຕົວຕັ້ງທີສອງ. Mới hiểu, hiểu ຢູ່ນີ້ຫັ້ນນະ ເປັນ động từ ທີສອງ ເປັນຄຳກຳມະທີສອງ. ແລະ ປະໂຫຍກນີ້ກໍຈະຄືກັບປະໂຫຍກທີ່ວ່າ Cô giáo giải thích rất lâu, bạn ấy mới hiểu. Cô giáo giải thích rất lâu, bạn ấy mới hiểu ກັບ Cô giáo giải thích mãi, bạn ấy mới hiểu. ສອງປະໂຫຍກນີ້ແປເປັນພາສາລາວແມ່ນ ອາຈານອະທິບາຍດົນດົນ ລາວຈຶ່ງເຂົ້າໃຈ. ຕົວຢ່າງວ່າມີໝູ່ຜູ້ໜຶ່ງຢູ່ໃນຫ້ອງ ອາຈານອະທິບາຍບົດຮຽນໃຫ້ລາວນີ້ ອະທິບາຍດົນແທ້ດົນວ່າລາວຈຶ່ງເຂົ້າໃຈ ແລ້ວເຮົາກໍຊິເວົ້າວ່າ Cô giáo giải thích mãi, bạn ấy mới hiểu ເນາະ. ຕົວຢ່າງທີສາມ Mẹ gọi mãi, Hùng mới dậy. Mẹ gọi mãi, Hùng mới dậy. Mẹ ຢູ່ນີ້ຈະເປັນ chủ ngữ một ເປັນຄຳຕົວຕັ້ງທີໜຶ່ງ. Gọi ເປັນ động từ ທີໜຶ່ງ ເປັນຄຳກຳມະທີໜຶ່ງເນາະ. Hùng ເປັນ chủ ngữ ທີສອງ ເປັນຄຳຕົວຕັ້ງທີສອງ. Dậy ຢູ່ນີ້ເປັນ động từ hai ເປັນຄຳກຳມະທີສອງເນາະ. ແລະ ປະໂຫຍກນີ້ຈະຄືກັບປະໂຫຍກທີ່ວ່າ Mẹ gọi rất lâu, Hùng mới dậy. Mẹ gọi rất lâu, Hùng mới dậy ກັບ Mẹ gọi mãi, Hùng mới dậy. ສອງປະໂຫຍກນີ້ນະ ຈະແປວ່າ ແມ່ເອີ້ນດົນດົນ ຮຸງຈຶ່ງລຸກ. ຕົວຢ່າງວ່າ ອີ່ແມ່ຫັ້ນໄປປຸກຮຸງ ໃຫ້ຮຸງລຸກມາ ຕື່ນມາຫັ້ນນະ ໄປເອີ້ນດົນແທ້ດົນວ່າຈຶ່ງຊິລຸກ ແລ້ວເຮົາກໍຊິເວົ້າເປັນພາສາຫວຽດວ່າ Mẹ gọi mãi, Hùng mới dậy ຫຼືວ່າ Mẹ gọi rất lâu, Hùng mới dậy ກໍໄດ້ຄືກັນເນາະ. ແລະ ນີ້ຈະເປັນການນຳໃຊ້ກໍລະນີທີສາມຂອງຂໍ້ທີໜຶ່ງເນາະ, ເຊິ່ງວ່າຂໍ້ທີໜຶ່ງນີ້ຈະມີທັງໝົດສາມກໍລະນີ ຄືດັ່ງຂໍ້ A ຂໍ້ B ແລ້ວກະຂໍ້ C ນີ້ເນາະ. ຕໍ່ໄປພວກເຮົາໄປໃຊ້ຄຳວ່າ mãi mới ໃນຮູບແບບທີສອງ. ແບບທີສອງຢູ່ນີ້ຈະມີ mãi ບວກ mới ບວກ động từ nghĩa quá muộn ຈະມີຄຳວ່າດົນດົນ ຫຼືວ່າສວາຍໆ ແລ້ວກໍບວກໃສ່ຈຶ່ງ ບວກໃສ່ຄຳກຳມະ ເຊິ່ງມັນມີຄວາມໝາຍວ່າດົນ ຫຼືວ່າສວາຍ ຄືຊ້າໆ ສວາຍໆ ນັ້ນເນາະ. ແລ້ວຢູ່ໃນຂໍ້ທີສອງນີ້ຈະມີກໍລະນີດຽວໃນການນຳໃຊ້ ຄື trường hợp có một chủ ngữ và một động từ ຈະມີກໍລະນີທີ່ມີຄຳຕົວຕັ້ງໜຶ່ງຄຳ ແລະ ຄຳກຳມະໜຶ່ງຄຳ ແລະ ໂຄງສ້າງກໍຈະມີ chủ ngữ ບວກ mãi ບວກ mới ແລ້ວກໍບວກ động từ ຈະມີຄຳຕົວຕັ້ງເນາະ chủ ngữ ຄຳຕົວຕັ້ງ ບວກ mãi ດົນດົນ ຫຼືວ່າສວາຍໆ ເນາະ ບວກໃສ່ mới ບວກໃສ່ຈຶ່ງນີ້ເນາະ ແລ້ວກໍບວກໃສ່ động từ ຄືຄຳກຳມະ ຫຼືວ່າຈະມີ mãi ບວກ chủ ngữ ບວກ mới ແລ້ວກໍບວກໃສ່ động từ. ຈະມີຄຳວ່າດົນໆ ຫຼືວ່າສວຍໆນີ້ ບວກໃສ່ຄຳຕົວຕັ້ງ chủ ngữ ນີ້ເນາະ, ບວກໃສ່ chừng, mới chừng ນີ້ ແລ້ວກໍບວກໃສ່ຄຳກຳມະ ຈັ່ງຊີ້ເນາະ. ຢູ່ໃນຂໍ້ນີ້ຈະມີໂຄງສ້າງສອງໂຄງສ້າງແບບນີ້ນີ້ເນາະ. ບັດນີ້ພວກເຮົາໄປເບິ່ງຕົວຢ່າງນຳກັນ. ຕົວຢ່າງທີໜຶ່ງ Anh ấy mãi mới đến. Anh ấy mãi mới đến. Anh ấy ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງ. Đến ຢູ່ນີ້ຈະເປັນ động từ ເປັນຄຳກຳມະ. ຈະມີຄຳຕົວຕັ້ງຄຳດຽວ ແລະກະຄຳກຳມະຄຳດຽວ. ເຊິ່ງວ່າປະໂຫຍກນີ້ຄືກັບປະໂຫຍກທີ່ວ່າ Anh ấy đến rất muộn. Anh ấy đến rất muộn. ສອງປະໂຫຍກນີ້ນີ້ນະ ກໍແປວ່າ ລາວ ຫຼືວ່າອ້າຍຄົນນັ້ນນະ ດົນໆຈຶ່ງມາ ຫຼືວ່າລາວມາສວຍໆ ລາວມາຊ້າໆ ຈັ່ງຊີ້ເນາະ. ຕົວຢ່າງວ່າເຮົາຈັດກອງປະຊຸມ ແລ້ວອ້າຍນັ້ນນະຊ້າໆຈຶ່ງມາ ຫຼືວ່າສວຍໆລາວຈຶ່ງມາ ດົນໆລາວຈຶ່ງມາ ແລ້ວເຮົາກໍຊິເວົ້າເປັນພາສາຫວຽດວ່າ Anh ấy mãi mới đến ຫຼືວ່າ Anh ấy đến rất muộn. ບັດນີ້ຕົວຢ່າງທີສອງ Mãi anh ấy mới gọi lại cho em. Mãi anh ấy mới gọi lại cho em. Anh ấy ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງເນາະ, gọi lại ເປັນ động từ ເປັນຄຳກຳມະ. ແລະປະໂຫຍກນີ້ກໍຈະຄືກັບປະໂຫຍກທີ່ວ່າ Rất lâu anh ấy mới gọi lại cho em. Rất lâu anh ấy mới gọi lại cho em. ສອງປະໂຫຍກນີ້ນະ ຈະແປວ່າ ດົນໆລາວ ຫຼືວ່າອ້າຍນັ້ນຈຶ່ງໂທກັບມາຫານ້ອງ. ຕົວຢ່າງວ່າມີອ້າຍໜຶ່ງລາວວ່າ ເອີ ມີວຽກ ຊິໂທຫາເດີ ແລະຊິໂທກັບໄປ ແຕ່ວ່າເຮົາຖ້າດົນໆລາວຈຶ່ງໂທມາ. ແລ້ວເຮົາກໍຊິເວົ້າເປັນພາສາຫວຽດວ່າ Mãi anh ấy mới gọi lại cho em ຫຼືວ່າ Rất lâu anh ấy mới gọi lại cho em ກໍໄດ້ຄືກັນ. ຕົວຢ່າງທີສາມ Mãi cô ấy mới trả nợ tôi. Mãi cô ấy mới trả nợ tôi. Cô ấy ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງເນາະ, trả nợ ເປັນ động từ ເປັນຄຳກຳມະ. ຈະມີຄຳຕົວຕັ້ງຄຳດຽວ ແລະກະຄຳກຳມະຄຳດຽວ. ແລະປະໂຫຍກນີ້ກໍຈະຄືປະໂຫຍກທີ່ວ່າ Rất lâu cô ấy mới trả nợ cho tôi. Rất lâu cô ấy mới trả nợ cho tôi. ກັບ Mãi cô ấy mới trả nợ cho tôi. ສອງປະໂຫຍກນີ້ຈະແປວ່າ ດົນໆລາວ ຫຼືວ່າສາວນັ້ນຈຶ່ງໃຊ້ໜີ້ໃຫ້ຂ້ອຍເນາະ, ດົນໆສາວນັ້ນຈຶ່ງໃຊ້ໜີ້ໃຫ້ຂ້ອຍ. ແລ້ວອັນນີ້ຈະເປັນຮູບແບບທີສອງໃນການນຳໃຊ້ຄຳວ່າ mãi mới. ແລ້ວເປັນແນວໃດທຸກໆຄົນເຂົ້າໃຈແລ້ວບໍ່? ຕໍ່ໄປພວກເຮົາຈະໄປເບິ່ງການນຳໃຊ້ຄຳວ່າ mãi mới ໃນຮູບແບບທີສາມເນາະ. ທີສາມຢູ່ນີ້ຈະມີ mãi ບວກ mới ບວກ từ chỉ thời gian, ý nghĩa sau một thời gian quá lâu hoặc quá muộn ເນາະ. ແລະອັນນີ້ແປເປັນພາສາລາວແມ່ນ ດົນໆ ຫຼືວ່າສວາຍຊ້ານີ້ ບວກໃສ່ mới ຈຶ່ງ ບວກໃສ່ຄຳຊີ້ບອກເວລາ ເຊິ່ງມັນໝາຍຄວາມວ່າ ຫຼັງຈາກໃນຊ່ວງເວລາໃດໜຶ່ງທີ່ດົນ ຫຼືວ່າຊ້າເນາະ. ແລະສຳລັບຂໍ້ນີ້ກໍມີການນຳໃຊ້ແບບກໍລະນີດຽວ ຄື trường hợp có một chủ ngữ và một động từ ຈະເປັນກໍລະນີທີ່ມີຄຳຕົວຕັ້ງໜຶ່ງຄຳ ແລະຄຳກຳມະໜຶ່ງຄຳ ຄືກັບຂໍ້ທີສອງເນາະ. ແລ້ວກໍລະນີນີ້ເພິ່ນກໍຈະໃຊ້ໂຄງສ້າງ mãi ບວກໃສ່ từ chỉ thời gian ບວກ chủ ngữ ບວກ mới ບວກໃສ່ động từ. ແປເປັນລາວແມ່ນຈະມີຄຳວ່າດົນ ສວາຍໆນີ້ ບວກໃສ່ຄຳຊີ້ບອກເວລາ ບວກຄຳຕົວຕັ້ງ ບວກຈຶ່ງ ແລ້ວກໍບວກໃສ່ຄຳກຳມະ. ຕົວຢ່າງທີໜຶ່ງ Mãi 11 giờ cô ấy mới đến. Mãi 11 giờ cô ấy mới đến. ຕົວຢ່າງວ່າເຮົາມີກອງປະຊຸມ ແຕ່ວ່າຈົນ 11 ໂມງແລ້ວສາວນັ້ນຈຶ່ງມາ. ລາວມາຊ້າເກີນໄປ ຫຼືວ່າລາວມາສວາຍໆ ແລ້ວເຮົາກໍຊິເວົ້າວ່າ Mãi 11 giờ cô ấy mới đến ເນາະ. ແລ້ວ cô ấy ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງ, đến ຢູ່ນີ້ຈະເປັນ động từ ເນາະ. ປະໂຫຍກນີ້ຈະແປວ່າ ຈົນ 11 ໂມງສາວນັ້ນຈຶ່ງມາ. ໝາຍຄວາມວ່າສາວນັ້ນຫັ້ນມາສວາຍໆເນາະ. ຕົວຢ່າງທີສອງ Mãi bây giờ tôi mới bỏ được thuốc lá. Mãi bây giờ tôi mới bỏ được thuốc lá. ຕົວຢ່າງວ່າເຮົາເຊົາຢາສູບ ແຕ່ວ່າກ່ອນທີ່ເຮົາຊິເຊົາໄດ້ນີ້ໃຊ້ເວລາດົນໆ ແລ້ວເຮົາກໍຊິເວົ້າວ່າ Mãi bây giờ tôi mới bỏ được thuốc lá ເນາະ. Tôi ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງ, bỏ được ເປັນ động từ ເປັນຄຳກຳມະເນາະ. ປະໂຫຍກນີ້ຈະແປວ່າ ຈົນຮອດດຽວນີ້ຂ້ອຍຈຶ່ງເຊົາສູບຢາໄດ້. ໝາຍຄວາມວ່າເຮົາໃຊ້ເວລາໃນການເຊົາສູບຢາຫັ້ນນະ ດົນໆເນາະ. ຕົວຢ່າງທີສາມ Đêm qua mãi 1 giờ tôi mới đi ngủ. Đêm qua mãi 1 giờ tôi mới đi ngủ. ຕົວຢ່າງວ່າປົກກະຕິແລ້ວ 9 ໂມງ 9 ໂມງຫຍັງເຮົາກໍນອນແລ້ວ, ແຕ່ວ່າມື້ຄືນນີ້ຈົນ 1 ໂມງພຸ້ນເຮົາຈັ່ງຊິໄດ້ນອນເນາະ. ໝາຍຄວາມວ່າເຮົານອນຊ້າໆ ແລ້ວເຮົາຊິເວົ້າວ່າ Đêm qua mãi 1 giờ tôi mới đi ngủ. Tôi ຢູ່ນີ້ຈະເປັນ chủ ngữ ເປັນຄຳຕົວຕັ້ງ, đi ngủ ເປັນ động từ ເປັນຄຳກຳມະ. ປະໂຫຍກນີ້ຈະແປວ່າ ຄືນນີ້ຈົນ 1 ໂມງຂ້ອຍຈຶ່ງໄປນອນ. ມື້ຄືນນີ້ຈົນ 1 ໂມງຂ້ອຍຈຶ່ງໄປນອນ ໝາຍຄວາມວ່າຂ້ອຍນອນຊ້າເນາະ. ຕົວຢ່າງທີສີ່ Mãi tháng 3 sang năm chị tôi mới đi Việt Nam. Mãi tháng 3 sang năm chị tôi mới đi Việt Nam. ຕົວຢ່າງວ່າເອື້ອຍເຮົາມີແຜນຊິໄປຫວຽດ, ແຕ່ວ່າເດືອນ 3 ປີໜ້າພຸ້ນລາວຈັ່ງຊິໄປ. ແລ້ວເຮົາກໍເວົ້າວ່າ Mãi tháng 3 sang năm chị tôi mới đi Việt Nam. Chị tôi ຢູ່ນີ້ເປັນ chủ ngữ ເປັນຄຳຕົວຕັ້ງ, đi ກໍຄືໄປເນາະ ເປັນຄຳກຳມະ. ແລະ ປະໂຫຍກນີ້ຈະແປວ່າ ເດືອນ 3 ປີໜ້າພຸ້ນ ເອື້ອຍຂ້ອຍຈຶ່ງໄປຫວຽດ. ເດືອນ 3 ປີໜ້າພຸ້ນນະ ເອື້ອຍຂ້ອຍຈຶ່ງໄປຫວຽດ. ໝາຍຄວາມວ່າຍັງເວລາດົນໆ ເອື້ອຍຂ້ອຍຈຶ່ງໄປຫວຽດ ຈັ່ງຊີ້ເນາະ. ແລະ ເປັນແນວໃດທຸກໆຄົນເຂົ້າໃຈບໍ່? ອັນນີ້ຈະເປັນສາມຮູບແບບໃນການນຳໃຊ້ຄຳວ່າ mãi mới ເຊິ່ງແຕ່ລະຮູບແບບມັນກໍມີການນຳໃຊ້ແບບແຕກຕ່າງກັນໄປເນາະ. ແລະ ບັດນີ້ຕໍ່ໄປພວກເຮົາໄປເບິ່ງຄວາມແຕກຕ່າງລະຫວ່າງສາມຮູບແບບນີ້. ແລ້ວອັນນີ້ຈະເປັນຄວາມແຕກຕ່າງລະຫວ່າງສາມຮູບແບບໃນການນຳໃຊ້ຄຳວ່າ mãi mới. ຮູບແບບທີໜຶ່ງຄື động từ ຈະມີຄຳກຳມະບວກ mãi mới. Mãi mới ຢູ່ນີ້ຈະບໍ່ໄດ້ແຍກ. ເຊິ່ງຮູບແບບທີໜຶ່ງນີ້ຈະໃຊ້ໃນກໍລະນີແບບເຮັດອັນໃດອັນໜຶ່ງດົນໆເນາະ, ແລ້ວເຮົາຈະໃຊ້ຄຳກຳມະກ່ອນ ແລ້ວຈຶ່ງ mãi mới ແລ້ວຈຶ່ງຕາມດ້ວຍສິ່ງທີ່ເຮົາຢາກເວົ້າຫັ້ນ. ຮູບແບບທີສອງ mãi mới ແລ້ວຈຶ່ງບວກໃສ່ຄຳກຳມະ động từ ນີ້ ເຊິ່ງມັນໝາຍຄວາມວ່າ xoài ຫຼືວ່າຊ້າໆເນາະ. ແລ້ວຖ້າເຮົາຊິເວົ້າອັນໃດ ເຮົາກໍໃສ່ mãi mới ແລ້ວກໍຈຶ່ງຕາມດ້ວຍຄຳກຳມະຕົວນີ້. ຮູບແບບທີສາມແມ່ນ mãi ກັບ mới ມັນແຍກກັນ ແລະ ຈະມີຄຳທີ່ຊີ້ບອກເວລາມາຂັ້ນລະຫວ່າງຄຳວ່າ mãi ກັບ mới ຢູ່ນີ້. ຮູບແບບທີສາມນີ້ແມ່ນເຮົາໃຊ້ໃນກໍລະນີແບບວ່າ ພາຍຫຼັງເວລາໃດໜຶ່ງທີ່ມັນດົນເກີນໄປ ຫຼືວ່າມັນ xoài ເກີນໄປ ມັນຊ້າເກີນໄປ ແລ້ວແມ່ນເຮົາຈະໃຊ້ຮູບແບບທີສາມຕົວນີ້ນີ້. ເປັນແນວໃດທຸກໆຄົນ ເຂົ້າໃຈແລ້ວບໍ່? ຫວັງວ່າຜ່ານການອະທິບາຍວິທີການນຳໃຊ້ຄຳວ່າ mãi mới ມື້ນີ້ ທຸກໆຄົນບໍ່ເຂົ້າໃຈຫຼາຍກໍເຂົ້າໃຈໜ້ອຍແລ້ວເນາະ. ແລ້ວທ່ານໃດທີ່ວ່າສົນໃຈຢາກຮຽນພາສາຫວຽດດ້ວຍຕົວເອງ ກໍສາມາດເຂົ້າໄປຮຽນໄດ້ແລ້ວທີ່ເວັບໄຊ phasaviet.com ຂອງພວກເຮົາເດີ. ຂໍຂອບໃຈທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ Xin chào.